ຄວາມຈິງທີ່ເກີດຂຶ້ນກັບນ້ອງອະອາຍນ້ຳຕາໄຫຼ ຫຼັງຈາກທີ່ຮູ້ວ່າພໍ່ເສຍໃຈ, ພໍ່ເຈີດຣາມາ. ກາບທັກທາຍສະບາຍດີ FC ທຸກໆທ່ານ, FC ທຸກໆຄົນ. ມາພົບມາພໍ້ກັນໃນຊ່ວງເຊົ້າໆ ມື້ນີ້ອາກາດກໍຄ່ອນຂ້າງດີ. ເຖິງແມ່ນວ່າແສງແດດຈະບໍ່ສອດສ່ອງຫຼາຍ ເພາະມື້ຄືນນີ້ກໍມີຝົນຕົກແດ່ຈັກໜ້ອຍໜຶ່ງ ແລະ ເຊົ້າມື້ນີ້ຝົນກໍຕົກພໍຊ່ຳຊາ ທ່ານຜູ້ຊົມ, ຕົກພໍຮ່ຳຮຸຍຮ່ຳຮຸຍເນາະ, ຄ້າຍໆຄືມັນຈະຕົກໝົດມື້ຫັ້ນແຫຼະ ແຕ່ວ່າຍັງບໍ່ທັນລົງມາເທື່ອ. ທັກທາຍສະບາຍດີ FC ນ້ອງອະອາຍ ແລ້ວກໍ FC ຂອງເຈ ບ່າວລາວທັງສອງຝັ່ງໂຂງ ບໍ່ວ່າຈະຢູ່ຝັ່ງນັ້ນແລ້ວກໍຝັ່ງນີ້ເນາະ. ເລື່ອງລາວໃນຄລິບນີ້ເປັນເລື່ອງລາວກ່ຽວຂ້ອງກັບເລື່ອງເກົ່າທີ່ມັນເກີດຂຶ້ນມາ ແລ້ວກໍເປັນກະແສທີ່ຮ້ອນແຮງປະມານສອງສາມມື້ທີ່ຜ່ານມາແລ້ວ. ແຕ່ວ່າຄວາມຈິງປະການໜຶ່ງທີ່ພວກເຮົາບໍ່ມີຜູ້ໃດຮູ້, ເຮົາຮູ້ພຽງແຕ່ວ່ານ້ອງອະອາຍສະແດງອອກຢູ່ທາງສື່ໂຊຊຽວອອນລາຍ, ທັກໄປຫາພໍ່ ກໍເຫັນພໍ່ເພິ່ນແຄປ ເວລາທີ່ລູກແຊັດມາໃຫ້ກຳລັງໃຈ ແລ້ວກໍໂພສແທັກໄປຫາພໍ່ຕ່າງໆນານາ, ເຊິ່ງພວກເຮົາເຫັນແລ້ວກໍຮູ້ວ່ານ້ອງອະອາຍເປັນຫ່ວງພໍ່ ແລ້ວກໍຮັກພໍ່ ຕ້ອງການສົ່ງກຳລັງໃຈໃຫ້ພໍ່. ແຕ່ວ່າເບື້ອງລຶກເບື້ອງຫຼັງທີ່ມັນໜັກໜາສາກັນກວ່ານັ້ນ, ເຮົາເຫັນພຽງແຕ່ນ້ອງອະອາຍເຕັ້ນໄປເຕັ້ນມາ ມີຄວາມສຸກໃນການສະແດງ. ແຕ່ວ່າລຶກໆໃນໃຈແລ້ວ, ຕອນທີ່ນ້ອງຮັບຮູ້ຂ່າວທີ່ພໍ່ເຈີດຣາມາ, ພໍ່ເສຍໃຈແຮງ, ນ້ອງນ້ຳຕາໄຫຼ. ແລ້ວເຈບ່າວລາວຮູ້ໄດ້ຈັ່ງໃດ? ຢູ່ໃນອົງກອນຂອງສຽງວິຫົກ ມັນມີຄົນຜູ້ໜຶ່ງຊື່ວ່າ ປານດຳ ຄ້ຳຄູນ ເຊິ່ງນ້ອງອະອາຍເຄົາລົບນັບຖືຄົນໜຶ່ງ, ຖືວ່າຜູ້ນີ້ເປັນບໍລົມມະຄູປະຈຳວົງກໍວ່າໄດ້ເນາະ, ຖ້າເຈບ່າວລາວເດົາບໍ່ຜິດເດ້, ເປັນຜູ້ໜຶ່ງປະຈຳວົງ ແລະ ເປັນຜູ້ໜຶ່ງທີ່ລູກໆເຕົ້າໆເຄົາລົບນັບຖືເອົາເປັນຄູບາອາຈານຜູ້ໜຶ່ງປະຈຳວົງສຽງວິຫົກ. ນ້ອງອະອາຍຈະລຶ້ງເຄີຍລຶ້ງແກ່ນກັບຜູ້ນີ້. ມື້ທີ່ນ້ອງອະອາຍໄດ້ຍິນຂ່າວວ່າພໍ່ເສຍໃຈ, ນ້ອງອະອາຍຍ່າງເຂົ້າໄປຫາຍ່າປານດຳຢູ່ໃນເຕັນ, ນ້ຳຕາຍິງປໍ້, ພາສາບ້ານເຮົາຄືຍິງຢູ່ໃນນີ້, ຊິໄຫຼກໍບໍ່ໄຫຼອອກມາ, ນ້ຳຕາຍິງ, ນ້ຳຕາແຕກໃນນະ, ຕົກໃນ ຄັນພາສາໄທ, ພາສາລາວ ພາສາອີສານວ່ານ້ຳຕາຍິງປໍ້, ຍິງອອກມາອ້ອມບໍລິເວນປໍ້ຕານີ້ໄວ້. ຍ່າປານດຳເຫັນແລ້ວກໍສະເທືອນໃຈ, ບໍ່ຄິດບໍ່ຝັນວ່ານ້ອງອະອາຍຈະເປັນຄົນຮູ້ສຶກອ່ອນໄຫວຕໍ່ພໍ່ຂະໜາດນີ້. ພໍ່ເຈັບ, ນ້ອງອະອາຍເຈັບ. ພໍ່ທຸກໃຈ, ນ້ອງອະອາຍກໍທຸກໃຈ. ຄືລັກສະນະຄືເປັນລູກແຝດຫົວໃຈດຽວກັນ. ຍ່າປານດຳເຫັນແລ້ວກໍ ໂອ້ ສົງສານ, ອົດສົງສານຫຼານບໍ່ໄດ້. ດຽວຈະໄປອ່ານເດີ, ຍ່າປານດຳອອກມາໂພສເຄື່ອນໄຫວວ່າຈັ່ງໃດ. ລາວບອກວ່າ ຢາກເລົ່າໃຫ້ຟັງ, ຢາກເລົ່າໃຫ້ FC ແຟນຄລັບໄດ້ຟັງ, ລາວວ່າ ພໍ່ນ້ອງເດີນເຂົ້າມາໃນເຕັນ, ນ້ອງນ້ຳຕາຄໍວ່າຊັ້ນເດ, ບອກຍ່າວ່າ ຍ່າ ພໍ່ເສຍໃຈອີ່ຫຍັງ? ບໍ່ຮູ້, ສົງສານພໍ່ ວ່າຊັ້ນ. ຄວາມຮັກທີ່ບໍລິສຸດຈາກເດັກນ້ອຍຄົນໜຶ່ງ. ຮັກນະຄະຫົວໜ້າຄົນເກັ່ງ. ເຫັນບໍ່ລະ? ຍ່າປານດຳກໍຍັງເອີ້ນວ່າຮັກນະຄະຫົວໜ້າຄົນເກັ່ງ. ລາວເອີ້ນບອດນ້ອຍອະອາຍວ່າຫົວໜ້າຄົນເກັ່ງ. ແລ້ວນ້ອງອະອາຍບໍ່ເຄີຍວ່າຈະເສຍນ້ຳຕາແລ້ວໄປຫາພໍ່ນົກ ພົງສະກອນ. ຕອນພໍ່ນົກ ພົງສະກອນເສຍໃຈໝົດກຳລັງໃຈ, ນ້ອງອະອາຍຖ້າຈະເສຍນ້ຳຕາກໍມາລັກເສຍນ້ຳຕາຢູ່ຫຼັງເວທີ, ມາລັກເສຍນ້ຳຕາຢູ່ຄົນທີ່ໄວ້ເນື້ອເຊື່ອໃຈກັນ ກໍຄືຍ່າປານດຳ. ແຕ່ນ້ອງບໍ່ເຄີຍເສຍນ້ຳຕາໃຫ້ພໍ່ເຫັນ. ເວລານ້ອງໄປຫາພໍ່, ນ້ອງເອົາຮອຍຍິ້ມໄປ. ເວລາລັບຫຼັງພໍ່, ນ້ອງໄປຮ້ອງໄຫ້, ຮ້ອງໄຫ້ເສຍໃຈ. ມາເຈີພໍ່ນີ້ຈະບໍ່ເອົານ້ຳຕາໄປໃຫ້ພໍ່ເຫັນ ເພາະຢ້ານພໍ່ເສຍໃຈໜັກກວ່າເກົ່າ, ເພາະຢ້ານພໍ່ເສຍນ້ຳຕາຫຼາຍກວ່າເກົ່າ. ກໍເລີຍໄປລັກໄຫ້ຢູ່ຕໍ່ໜ້າຜູ້ອື່ນ, ໄດ້ກຳລັງໃຈຜູ້ອື່ນແລ້ວກໍໄປຫາພໍ່ ໃຫ້ກຳລັງໃຈພໍ່ ກໍໄປຍິ້ມແຍ້ມແຈ່ມໃສ ໄປກອດ ໄປໂອບກອດພໍ່. ເຮົາຈຶ່ງເຫັນພາບນ້ອງອ້າຍໄປຫາພໍ່ກ່ອນໃຫ້ກຳລັງໃຈພໍ່ ແຕ່ເລິກໆພາຍໃນແລ້ວເພິ່ນນ້ຳຕາຕົກຢູ່. ເດັກນ້ອຍອາຍຸສ່ຳນີ້ມັນຫາຍາກຫາໜາ, ຜູ້ໃຫຍ່ກໍຍັງບໍ່ມີ 100 ຄົນຈະມີຈັກຄົນໜຶ່ງບໍ່, ທ່ານຜູ້ຊົມ? ຄົນທີ່ມີແນວຄິດຈິດໃຈແບບນີ້. ເພາະສະນັ້ນແລ້ວ ຄົນຢູ່ໃນອົງກອນສຽງວິຫົກນີ້ ຖ້າຜູ້ໃດມາເຈີມາຄຸກຄີກັບນ້ອງອາອາຍນີ້ ຈະຊຶມຊັບເອົາ, ຈະໄດ້ຮັບຄວາມຮັກຄວາມແພງຈາກນ້ອງອາອາຍໄປເຕັມໆ ແລ້ວມັນຈຶ່ງກໍ່ໃຫ້ເຮັດໃຫ້ທຸກຄົນຮັກນ້ອງອາອາຍ ໄດ້ຕອບແທນນ້ອງອາອາຍດ້ວຍຄວາມຮັກ. ຂ້ອຍກໍຄິດວ່າພໍ່ນົກ ພົງສະກອນ ກໍບໍ່ແຕກຕ່າງຫຍັງຈາກນ້ອງອາອາຍ. ເວລາທີ່ລູກເຈັບ, ລູກໄຂ້, ລູກປ່ວຍ, ລູກເສຍກຳລັງໃຈ, ລູກເຈີດຣາມາ, ພໍ່ກໍຄົງກິນເຂົ້າບໍ່ລຳ, ກິນນ້ຳບໍ່ແຊບ, ນອນບໍ່ຫຼັບເຊັ່ນດຽວກັນ. ເພາະສະນັ້ນແລ້ວ ພໍ່ລູກຄູ່ບຸນຄູ່ນີ້ ມັນບໍ່ແມ່ນແຕ່ວ່າພໍ່ລູກໃນນາມທີ່ເປັນ FC ແຟນຄລັບ ຫຼືວ່າໃນນາມທີ່ມາເປັນລູກວົງ, ມັນປຽບສະເໝືອນທີ່ເປັນ ເຂົາເອີ້ນວ່າເທວະດາປັ້ນແຕ່ງເອົາໄວ້ຕັ້ງແຕ່ຊາດປາງກ່ອນ ຫຼຸດລອດອອກໄປ. ເຖິງເວລາເກີດ ນ້ອງອາອາຍຈະຕ້ອງໄດ້ເກີດ, ແຕ່ວ່າພໍ່ນົກ ພົງສະກອນ ດັນບໍ່ທັນມີຄອບມີຄົວ, ກໍເລີຍໄປເກີດນຳຜູ້ອື່ນສາກ່ອນ ແລ້ວກໍສົ່ງມາຫາກັນ, ສົ່ງໃຫ້ມາເຈີກັນ. ຖ້າຄົນເຮົາມັນບໍ່ມີບຸນວາສະໜາຕໍ່ກັນ, ມັນບໍ່ຄວນທີ່ຈະເກີດຂຶ້ນແບບນີ້. ຄັນບຸນວາສະໜານ້ອຍ ກໍໄດ້ມາເຈີກັນ, ໄດ້ມາເປັນເພື່ອນຮ່ວມງານກັນ. ຄືທຸກຄົນເຂົ້າມາເປັນລູກນ້ອງຂອງນົກ ພົງສະກອນ ຢູ່ໃນວົງສຽງວິຫົກ. ສັງເກດບໍ່? ສຽງວິຫົກມີ 200-300 ຄົນ, ມີໃຜແດ່ທີ່ຈະເປັນຄືນ້ອງອາອາຍ ວິເສດວິໂສ ເຮັດໃຫ້ພໍ່ນົກ ພົງສະກອນ ຫວັ່ນໄຫວ ແລະ ເອົາອົກເອົາໃຈໃສ່ ຈົນດຶງມາເປັນລູກເຕົ້າ? ເປັນຫຍັງຕ້ອງເປັນນ້ອງອາອາຍ? ຄັນກໍລະນີວ່າພວກເຈົ້າບໍ່ເຊື່ອເລື່ອງບຸນວາສະໜານະ, ແຕ່ອັນນີ້ຄົນ 200-300 ຄົນ ມີແຕ່ນ້ອງອາອາຍຄົນດຽວ ທີ່ພໍ່ນົກ ພົງສະກອນ ຮູ້ສຶກຫວັ່ນໄຫວ, ເຈັບກະເຈັບນຳກັນ, ທຸກກະທຸກນຳກັນ, ມີກະມີນຳກັນ. ພໍ່ເຈັບ ລູກເສຍນ້ຳຕາ, ລູກເຈັບ ພໍ່ຮ້ອງໄຫ້. ອັນນີ້ຄືເລື່ອງທີ່ເຫຼືອເຊື່ອທີ່ມັນເກີດຂຶ້ນກັບນ້ອງອາອາຍ ແລະກະນົກ ພົງສະກອນເນາະ. ເອົາມາຝາກເອົາມາຕ້ອນກັນຕອນເຊົ້າໆ ພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງມາໃຕ້ຄອມເມັນ. ຄລິບນີ້ຂໍກ່າວຄຳວ່າ ສະບາຍດີ.